ນີ້ ສະບາຍດີນ້ອງ ສະບາຍດີ. ອ້າວ ພໍດີສ່ຽວມາຢ້ຽມສ່ຽວ. ສະບາຍດີ ສະບາຍດີນ້ອງ ສະບາຍດີ. ສ່ຽວເປັນກະເພາະ ສ່ຽວ ສ່ຽວກັບສ່ຽວເອີຍ ເປັນກະເພາະ. ໂອ້ຍເນາະ ຊ່າງວ່າແທ້ ເປັນຕະລົນລະບໍ່? ເປັນ ມື້ວານນີ້ໄປສອນ ໄປສອນ. ເຂົ້າກິນບໍ່ຕົງເວລານະນີ້ ເບິ່ງນີ້ ແມ່ນບໍ່? ກິນໃຫ້ມັນຕົງເວລາແດ່ເດີ ບັດນີ້ເດີ ຈັກຢູ່ເຈົ້າຂອງເປັນໂລກກະເພາະ. ເປັນຫຍັງບັດນີ້ ຄືໜ້າຫ່ຽວໜ້າຫຸບເຂົ້າບັດນີ້? ເປັນກະເພາະ. ອ້າວ ເຂົ້າບໍ່ໄດ້ກິນຊັ້ນບໍ່? ຮະ ຕາຍ ຊ່າງເປັນແທ້ເດນີ້. ສະບາຍດີນ້ອງ ສະບາຍດີ. ອ້າວ ພໍດີສ່ຽວມາຢ້ຽມສ່ຽວ. ສະບາຍດີ ສະບາຍດີນ້ອງ ສະບາຍດີ. ສ່ຽວເປັນກະເພາະ ສ່ຽວ ສ່ຽວກັບສ່ຽວເອີຍ ເປັນກະເພາະ. ໂອ້ຍເນາະ ຊ່າງວ່າແທ້ ເປັນຕະລົນລະບໍ່? ເປັນ ມື້ວານນີ້ໄປສອນ ໄປສອນ. ເຂົ້າກິນບໍ່ຕົງເວລານະນີ້ ເບິ່ງນີ້ ແມ່ນບໍ່? ກິນໃຫ້ມັນຕົງເວລາແດ່ເດີ ບັດນີ້ເດີ ຈັກຢູ່ເຈົ້າຂອງເປັນໂລກກະເພາະ. ໜີບໄມແດ່ຈັກໜ້ອຍເນາະ. ກາບທັກທາຍສຳບາຍດີ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພົບເຈີກັນເນາະ ເຂົ້າມາຢ້ຽມຢາມຖາມຂ່າວທັງແມ່ນ້ອງເອິງກ່ອນເນາະ. ມາເພາະວ່າເຫັນໜ້າຫ່ຽວໜ້າຫຸບຢູ່ ເປັນຈັ່ງໃດບາດນີ້ວ່າ ອັງກຸອັງກຸຍຢູ່. ເຈັບທ້ອງວ່າຊັ້ນ. ໂດຍ ເປັນໂລກກະເພາະ. ໂດຍ ກິນແລ້ວບໍ່ຊະເຂົ້ານະ? ກິນ ແຕ່ເຊົ້ານີ້ບໍ່ໄດ້ກິນ ກິນຕອນທ່ຽງເດ້. ກິນ ເປັນແບບນີ້ ບໍ່? ໂດຍ ເມື່ອແຕ່ເສຍຫຍ້າເຂົ້າ ເສຍຫຍ້າ ມາແຕ່ເສຍຫຍ້າເຂົ້າ. ໂດຍ ຈັກພໍແລ້ວຊານີ້ເນາະ. ໂດຍ ຝົນຕົກແລ້ວເຮີ້ຍ. ເຄື່ອນ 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 ຝົນຕົກແລ້ວ. ໂອ້ຍ ຕາຍ ຕາຍ ຕາຍ. ເພື່ອນມາຫຼິ້ນນຳມື້ດຽວກໍຝົນຕົກຊ້ຳບາດນີ້ ເມື່ອຍນຳເດ້. ໂອ້ຍ ມື້ນີ້ ມື້ນີ້ ເອົ້າ ສ່ຽວໄປຫຼິ້ນຈະຝົນຕົກເຊັ່ນ ເນາະ. ໂອ້ຍ ຊ່າງເປັນແທ້ອັນນີ້. ພໍດີແລ້ວ ຫຶ ມັນຍັງເຄີຍຫຼັງຕາໂລດ. ເຮົານັ່ງຫຍັງເບາະນີ້? ພໍດີອອກມາແຕ່ນີ້ແຫຼະ ຢ້ຽມທັງນ້ອງແຊເມື່ອກີ້ນີ້ກໍໄດ້ ຢ້ຽມທັງນ້ອງຊາລາກໍໄດ້ແວະເຂົ້າມາຢ້ຽມທັງແມ່ນ້ອງເອິງກ່ອນເນາະ. ມາເພາະວ່າເຈັບທ້ອງເຈັບໄສ້ຢູ່. ໂດຍ ໄຄແດ່ບໍ່ດຽວນີ້? ໂດຍ ຫຶ ຍັງເຈັບຢູ່ບໍ່? ເຈັບໜ້ອຍ ເຈັບໜ້ອຍໜຶ່ງ. ໂດຍ ແຊ ມີຢາຊາລາບໍ່? ບໍ່ມີ. ຢາອັນຕາກະຕ່າຍນະ? ບໍ່ມີ. ຢາແກ້ໂລກກະເພາະອັນໃດ? ຢູ່ເຮືອນ ຢູ່ເຮືອນໂຕນະ? ບໍ່ມີ ບໍ່ມີເລີຍ. ໂດຍ ກໍເຮົາບໍ່ເຄີຍກິນ ກໍເຮົາກໍເປັນຢູ່ກະເພາະມາ ບໍ່ໄດ້ຊື່ ບໍ່? ມັນແລ້ວເຮັດໄດ້ຊະ? ມັນອົດແຫຼະ ມັນເປັນ ມັນອົດແຫຼະ. ຄັນເປັນແລ້ວກໍອົດເອົາ ເຈັບກໍອົດເອົາ. ມັນເຊົາເອງມັນບໍ່? ເຊົາເອງ ວ່າເດີເຄີຍ. ປານນັ້ນບໍ່? ໂດຍ ວ່າ ເຊົາຍັງບໍ່ແຫ້ງ. ເນາະ. ໂດຍ ປ້າ ເພື່ອເພິ່ນຊິເຊົາ ຄັນກະເພາະຂຶ້ນນີ້ທໍລະມານແທ້ເດ້ພີ່ນ້ອງເອີຍ. ອົດແຫຼະ ບໍ່ມີເງິນຊື້. ເວລາມີເງິນກໍບໍ່ໄດ້ເປັນ ໂດຍ ກໍບໍ່ມີເງິນກໍເປັນ ແບບນີ້ກໍ ແບບນີ້ນະ. ມັນມັກເຮັດໃສ່ເຮົາໄດ໋ເນາະ. ໂດຍ ຊ່ວງເຮົາຍັງບໍ່ມີນີ້ ໂດຍ ມີແຕ່ໂລກລຸມເລົ້າເຂົ້າມາຫາ. ເຮັດແນວໃດຊັ້ນເນາະ? ດຽວກໍມີເງິນກໍບໍ່ເປັນ ກະເພາະ ແຕ່ບໍ່ມີເງິນເປັນ. ກໍຊື້ໄດ້ກໍບໍ່ມີເງິນ ຄັນມີໃຄແນ່ ຈຳເປັນອົດ. ໂດຍ ເປັນອົດແຫຼະ. ເຈັບສ່ຳໃດກໍ ອົດ ຕ້ອງສູ້ ໂດຍ ສູ້ແຫຼະ. ໂອ້ ອອກໄປຫາກິນ ກໍໄປຫາ ໄປຫາ ຄັນເຈັບ ໄປຫາໜໍ່ໄມ້ ແຮງ ເຈັບແຮງ ເຊົາ ນອນແບບນີ້ແຫຼະ ບໍ່ໄດ້ໄປເຊົາ ເຊົາຈະໄປອີກ. ຊ່ວງກະເພາະມັນຂຶ້ນແຮງແລ້ວກໍໄປບໍ່ເປັນກໍແມ່ນນອນ. ໂດຍ ຖ້າມັນເຊົາແລ້ວຈັ່ງຄ່ອຍໄປໃໝ່. ໂດຍ ໂອ້ຍ ຄັກແນ່ເດຊັ້ນເນາະ ໂພດໂພພີ່ນ້ອງເອີຍ. ເອົາ ມາຖາມແດ່ຈັກໜ້ອຍໜຶ່ງ. ໂດຍ ໄດ້ມາແລ້ວກະ ຄືຈັ່ງວ່າ ອັນນັ້ນບໍ່ ເຫັນໃນຄລິບບໍ່ຊຽງ ຄືເບິ່ງດິນເບິ່ງດອນບໍ່? ຮະ? ໂດຍ. ຢູ່ໃສນ້ອງ? ຢູ່ພຸ້ນ ນະ ຢູ່ເຮືອນເອື້ອຍນີ້ນະ. ໃກ້ໆເຮືອນເອື້ອຍເຮົານີ້. ໃກ້ເຮືອນເອື້ອຍເຈົ້າ? ໂດຍ. ດິນເອື້ອຍເຈົ້າບໍ່? ບໍ່ ບໍ່ແມ່ນ ດິນຄົນອື່ນ ແຕ່ມັນໃກ້ໆກັນ. ໂດຍ. ໂດຍ. ເທົ່າໃດເພິ່ນຢາກຂາຍ? ແຕ່ນ້ອງບໍ່ຮູ້ເງິນນີ້ແຫຼະ ເວົ້າໄປ 5 ລ້ານກ່ອນ ເຂົາຢາກໄດ້ 50. ໂອ້ 50 ລ້ານ. ໂດຍ. 50 ແຕ່ນ້ອງບໍ່ຮູ້ເງິນໄປ 5 ລ້ານ. ໝົດຄູ່ຄົນກໍຕົກໃຈນຳເຮົານີ້ແຫຼະ. ໂອ້ 50 ລ້ານ ຈັກແມັດຄູນຈັກແມັດບາດ? ນ້ອງກໍບໍ່ຮູ້. ເພິ່ນ ມັນສ່ຳດິນເຮົານີ້ແຫຼະ ບໍ່ໄດ້ກວ້າງ. ສ່ຳກັນບໍ່ກັບດິນເຈົ້າ? ດິນເຈົ້າຊື້ເທົ່າໃດນີ້? ເທົ່າໃດແຕ່ເຮົາກໍບໍ່ຮູ້ ລືມແລ້ວ ມັນດົນແລ້ວ. ໂດຍ. ໂອ້ຍ ເນາະ ອ້າຍກໍຈື່ ຢ້ານຖາມເຮົາກໍບໍ່ຮູ້. ເອົ້າເນາະ ຖາມເບິ່ງນີ້ແຫຼະເບາະ. ເພິ່ນຢາກຂາຍ 50 ລ້ານພຸ້ນ. ໂດຍ. ອໍ ໂທ້ ດິນມັນງາມຢູ່ບໍ່? ບໍ່ໄດ້ງາມ. ບໍ່ປານໃດຕິ? ໂດຍ. ບໍ່ໄດ້ງາມປານໃດ. ມັນບໍ່ໄດ້ ອັນນ່າ ເຮັດເຮືອນກໍລັດພອດເດ້ ຄັນເຮັດເຮືອນ ຄັນລັດບໍ່ໄດ້ພອດ ເຮັດເຮືອນບໍ່ໄດ້. ແຈ້ງວ່າດິນມັນບໍ່ພຽງ. ໂດຍ. ໂດຍ. ບໍ່ແມ່ນຄືດິນເຮົາ. ມັນເປັນຫຼຸມລົງບໍ່? ໂດຍ ໂດຍ. ຖ້າວ່າຊື້ແລ້ວ ຖ້າວ່າຊິປຸກເຮືອນຍໍຊານນີ້ ແມ່ນຕ້ອງຈ້າງລົດມາປັບໜ້າດິນອີກ. ໂດຍ. ອໍ ແບບນີ້ແຫຼະ ຄັນຕັ້ງເລີຍ ບໍ່ໄດ້. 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 ເນາະ ກໍອ້າຍເພິ່ນເບິ່ງກໍເຫັນ ບໍ່? ເຫັນໃນບໍ່ຊຽງເວົ້າໃນຄລິບ ຄືຈັ່ງອັນເຫັນໃສ່ຫົວຂໍ້ລາວວ່າ 5 ລ້ານ ເອົ້າ ດິນຢູ່ໃສຄື 5 ລ້ານວະ? ໃຜກໍຂາຍ 5 ລ້ານດຽວນີ້. ມີແຕ່ແພງແຫຼະດິນ. ເຮົາບໍ່ຮູ້ເດ້. ເຂົ້າໄປ 50 ເຮົາບໍ່ຮູ້ 50 ໄປລະ 5 ລ້ານ ແບບນີ້ນະ. ໂອ້ ແທ້ເພິ່ນເອີ່ຍ 50 ລ້ານພຸ້ນ. ໂດຍ. ແຕ່ນ້ອງບໍ່ຮູ້ 50 ລ້ານ ໄປ 5 ລ້ານ ແບບນີ້ແຫຼະ. 5 ລ້ານກໍຍັງບໍ່ຮູ້ລະ ລາວເວົ້າ 5 ລ້ານ ເຮົາເວົ້າ 5 ລ້ານ 50 ລ້ານ ເຮົາເວົ້າ 50 ລ້ານ ແຕ່ເງິນກໍເຮົາບໍ່ຮູ້ຊ້ຳ. 50 ລ້ານມັນຫຼາຍສ່ຳໃດຕິ? ໂດຍ. ເຮົາ ໂອ້ ບໍ່ແມ່ນໜ້ອຍເດີເນາະ ແຊເນາະ. ບໍ່ເຄີຍເຫັນເລີຍ. ບໍ່ແມ່ນໜ້ອຍເດີ 50 ລ້ານນີ້. ໂດຍ. ໂອ້ຍ ພີ້ແລ້ວ ແນບຊ່ຳພີ້ແລ້ວ ເນາະ. ເຄີຍເຫັນຢູ່ບໍ່ເຈົ້າ? ບໍ່ເຄີຍເຫັນຊ້ຳ. ກໍເຄີຍນະ ຄລິບເດີ ຜູ້ໃຫຍ່ໃຫ້. ໂດຍ. ຄົນທຸກຍາກ. ເຄີຍເຫັນ. ໂດຍ. ໃຫ້ເຮົາກໍຍັງບໍ່ເຄີຍແບບຫຼາຍຊ່ຳນີ້. ເຄີຍເຫັນ. ຍັງບໍ່ເຄີຍເຫັນ. ຍັງບໍ່ເຄີຍພໍ້ເນາະ. ຍັງບໍ່ເຄີຍຈັບເງິນຊ່ຳນີ້. ໂຍ ເຫັນແຕ່ຜູ້ໃຫຍ່ໃຫ້ ແລ້ວທີມງານໄປຖ່າຍຄລິບ ຕອບທຸກຍາກກໍຫຼາຍຊ່ຳນີ້ ຊ່ຳອ້າຍເວົ້າ. ໂອ້ຍ ເຮົາໄດ້ຈົນສອນ. ມີແຕ່ອັນເປັນແໜບເປັນແໜບຢູ່ຕິ. ໂດຍ. ເປັນປຶກເປັນປຶກຢູ່ເນາະ. ໂດຍ. ໂຍ ບໍ່ຕິແລ້ວອະ ເພື່ອນເຮົາຫາຮັບຈ້າງກິນໄປມື້ມື້ນີ້ ຊິໄດ້ເງິນເກັບຢູ່ບໍ່ຊ່ຳນັ້ນເນາະ. ໂອ້ຍ ບໍ່ເຄີຍຊ້ຳ. ຍັງບໍ່ເຄີຍນະ ບໍ່ເກັບນຳແບບນີ້. ຊິວ່າແນວໃດ ແຕ່ຂາຍໜໍ່ໄມ້ 10 ພັນ 20 ພັນນີ້ແຫຼະ. 50 ຄັນເຈັດຖົງ ຄັນລາວເວົ້າສາມຖົງ 10 ພັນລະເອົາ. ສີ່ຖົງ 20 ພັນລະເອົາ ແບບນີ້. ຫ້າຖົງ 20 ພັນລະເອົາ ຄັນຂາຍໜໍ່ໄມ້ແບບນີ້ລະເອົາ. ເນາະ ຄັກແນ່ເດ້ຊະ. ເອົ້າ ຫົວຫຍັງ? ແບບຊື້ເຄື່ອງແມ່ລະຖາມເຂົາ. ຄັນເຂົາຖອນໃຫ້ເງິນ ຫວຽດຖອນໃຫ້ເງິນຖືກນີ້ບໍ່? ຖາມໝູ່. ເຈົ້າກໍບໍ່ຮູ້ຈັກບໍ່? ໂດຍ. ແຊຈັກບໍ່? ຄືກັນ ບໍ່ຮູ້ຄືກັນ. ໃຊ້ເງິນຫວຽດ. ໂອ້ຍ ໃຫ້ກະແຕກຄືຄົນຫວຽດ. ໃຫ້ກະແຕກກໍບໍ່ເຄີຍ. ໄປຂາຍຜັກກູດ ໄປຂາຍຜັກກູດຮອດ ເຮົາຢູ່ກໍໃກ້ໆຫວຽດມາ ບໍ່ເຄີຍໄປຢູ່ຫວຽດ. ຮອດ 40 ມັດ. ເຄີຍໄປ ໃຫ້ເຮົາໄລ່ມັດ 4000 ເອີ ກໍເຮົາຍອມເລີຍ. ນາງຊີກໍເຄີຍໄປຢູ່ ຢູ່ຫວຽດຂາຍ ເຄີຍໄປ ເມື່ອເຮົາບໍ່ຮູ້ ຂາຍໜໍ່ໄມ້ ເຮົາກໍຍັງບໍ່ເຄີຍໄປເດ້. ຢູ່ຫວຽດ ເຮົາໄປ ຈັກເທື່ອແລ້ວເຈົ້າໄປ? ຮອດແລ້ວ ຫ້າເທື່ອ ຫົກເທື່ອແລ້ວ ໄປຂາຍໜໍ່ໄມ້ ໄປຂາຍຜັກກູດຢູ່ຫວຽດນະ. ໂດຍ ເຄີຍໄປທີ່ຂາຍບໍ່ຮູ້ ກໍໄລ່ເງິນກໍບໍ່ຮູ້ ໄລ່ຜັກກໍບໍ່ຮູ້. ເອີ ເຂົາຊິບໍ່ໂກງເຮົາບໍ່? ໂດຍ ໂກງເອີຍ ຢ້ານວ່າ ເຮົາເນາະ ໂກງເນາະ. ໃຜກໍບໍ່ໂກງ ລາວເທິງກໍຕົວລາວເທິງ ມັນຍັງໂກງໃຫ້ເຕັກຫວຽດ. ລາວເວົ້າ 40 ມັດ ເຈົ້າໄລ່ລອງ ເອີ ກໍເຮົາບໍ່ຮູ້ຊ້ຳ. ເຈົ້າໃຫ້ເງິນມັດໜຶ່ງ ມັດໜຶ່ງ ເຮົາຮູ້ ໄລ່ໝົດ ລວມໝົດ ໂອ້ຍ ເຮົາຍອມເລີຍ ເຮົາເວົ້າ ເຮົາຍອມເລີຍ. ເອີ ແບບວ່າ ແບບເພິ່ນເມົາຊິບໍ່? ມັດ 4000 ເອີ ມັດ 4000 ເລີຍ ຄັນມີຜັກກູດ ໃຫ້ນັບ ໂອ້ຍ ເຮົາບໍ່ຮູ້ກໍນັບເລີຍ ເອົາເປັນເປົາເລີຍ. ເອີ ເຮົາກໍນັບ ໄລ່ບໍ່ເປັນແບບນີ້ແຫຼະ ນັບ ເຮົາກໍນັບໂລດແລ້ວ ເຮົາມີຈັກກຳຊະ ສົມມຸດວ່າ ນັບຫຼາຍຈັກ ເຮົາມີຢູ່ 20 ກຳບໍ ກຳໜຶ່ງ 5000 ເຮົາກໍໄລ່ເອົາແຫຼະ. ນັບແລ້ວຢູ່ເຮືອນກໍໄປຂາຍຢູ່ຫວຽດກໍລືມ ລືມອີກ. ໂອ້ຍ ເວລາຫວຽດ ກໍບໍ່ຮູ້ກໍລືມ ໄວແທ້ລືມກໍບໍ່ຮູ້ ຄັນບໍ່ຮູ້ກໍບໍ່ໄດ້ລືມ. ເອີ ນີ້ ກໍບໍ່ຮູ້ ລືມ ລືມໄວແທ້. ເອີ ໃຫ້ໄລ່ເອີຍ ຍອມ ລືມ ນີ້ຜູ້ບ່າວຫອມແກ້ມ ບໍ່ຮູ້ຫຼັງຕັບໂລດ ຜູ້ບ່າວນີ້ເອີຍ ຜູ້ບ່າວນີ້ອ່ອນນີ້ຍຸງ ເອີ ຜູ້ບ່າວຫອມແກ້ມລະ ອ່ອນໄຂ່ຍຸງເວີຍນີ້ ຜູ້ບ່າວນີ້ເນາະ ເອົາເປັນໄຂ່ຍຸງເວີຍ. ໂອ້ຍເນາະ ເອົາ ດີແລ້ວ ພໍໄດ້ມາຢ້ຽມມາຢາມກັນເນາະ ຢູ່ໃກ້ໆກັນໄຄແນ່. ໂດຍ ຢູ່ຝັ່ງຕົງຂ້າມກັນນີ້ແຫຼະ ພີ່ນ້ອງເອີຍ ພໍໄດ້ ໄປຫຼິ້ນກະ ເບິ່ງແບບນີ້ກະເຫັນນຳໝູ່. ໂດຍ ໝູ່ເຮັດຫຍັງກະເຫັນໝົດໃກ້ໆ. ໂດຍ ນີ້ແຫຼະ ຢູ່ໃກ້ກັນແຫຼະ ເບິ່ງແຍງກັນ ຍາມເຈັບຍາມເປັນ ທາງນີ້ໂດ ເຮົາໄປຫາກະເຫັນ ເຊັ່ນນີ້ເນາະ. ໂດຍ ທາງນີ້ໄປຕະຫຼອດ. ສະໄໝເພິ່ນແຕ່ຍັງສາວພຸ້ນກໍຊິໄດ້ເນາະ ໄປນຳກັນແນ່ໆເນາະ ໄປນຳກັນ ຂາຍໜໍ່ໄມ້ແຕ່ເດັກນ້ອຍ ໄປນຳກັນ ໄປຫາ ໄປຫານຳກັນ. ອໍ ສາມຄົນ ໄດ້ກັບ ນາງອ່ອນກໍໄດ້ຢູ່ ໄດ້ແລ້ວໄປຂາຍນຳກັນ. ໂດຍ ຄັນໝູ່ໄປ ຄັນໝູ່ໄປກ່ອນ ເອົ້າ ຢ່າໄປກ່ອນເດີ. ເອີ ໃຫ້ຖ້າແມ່ນບໍ່? ໝູ່ເອີຍ ຖ້າເຮົາໜ້າເດີ ຢ່າໄປນະ ຜູ້ດຽວເຈົ້າເດ້. ຢ້ານເອົາໜໍ່ໄມ້ຫຼາຍ. ຢ້ານໝູ່ເອົາໜໍ່ໄມ້ເບິດ. ໂດຍ ຕ້ອງໄປ ເຮົາບໍ່ມີຄົນຊື້ແບບນີ້. ໄປລະໄປນຳກັນ ໃຫ້ໝູ່ໄປ ໃຫ້ໝູ່ໄປກ່ອນແບບນີ້ນະ. ບັດສົມມຸດວ່າໄປຂາຍສາມຄົນນີ້ ໂດຍ ເຖິງເທື່ອເບິດພ້ອມກັນພຸ້ນບໍ່ຈັ່ງມາ? ໂດຍ ຖ້າສົມມຸດວ່າຂອງເຈົ້າເບິດກ່ອນ ຂອງເຈົ້າຍັງບໍ່ທັນເບິດນີ້ ກໍຖ້າກັນແມ່ນບໍ່? ໂດຍ ໄປຂາຍ ຂາຍ ຄືເຮົານີ້ຍັງບໍ່ໝົດໜໍ່ໄມ້ນີ້ ໝົດແລ້ວກໍ ຊອຍໝູ່ ຈັບຊອຍໜໍ່ໄມ້ ຊອຍເຮົາໜໍ່ໄມ້ ແບບລາວສອງຖົງ ເຮົາສອງຖົງກັນສາມ ອໍ ສີ່ຖົງ ແບບແບ່ງກັນຫິ້ວໄປຂາຍ. ໂດຍ ຄັນຄືເຂົາເອົາໜໍ່ໄມ້ເຮົາ ເອົາຊອຍກັບໜໍ່ໄມ້ສ່ຽວແບບນີ້ ໝົດ ໝົດຊິເມືອນຳກັນ ຊອຍແບບນີ້ແຫຼະ. ຄັນໄປນຳກັນ ຖ້າວ່າເຮົາເບິດກ່ອນ ຊິເມືອກ່ອນ ຊິເມືອປະໝູ່ ມັນກໍບໍ່ຄືເນາະ. ໂດຍ ບໍ່ຄື ໝູ່ກັນມາໄປແບບນີ້ບໍ່ຄື. ສະໄໝເພິ່ນຍັງສາວນີ້ ຫ້ວຍ ໄປນອນຢູ່ໃສກໍນອນນຳກັນເດ້ພີ່ນ້ອງເອີຍ. ນອນນຳກັນ ບໍ່? ນີ້ເດີ ຄົນເດີ ທີມງານຢອກໄປ ຄັນໝູ່ເຈົ້າເອົາຜົວເຈົ້າກໍເອົາເດ້ ເຮົາກໍບໍ່ຮູ້ຄືກັນ. ເອີ ເນາະ ເບິ່ງເດີ ຕອນເຮົາເອົາຜົວເຈີ ນາງສ່ຽວແມ່ນາງຄອນເອົາແລ້ວເຮົາເອົາເຈີລາວອີກເອົາ. ເຮົາເອົາຕຳຫຼັງ ລາວເອົາຕຳຫຼັງ ລາວໄດ້ນັ່ງທ່າເທິງກ່ອນ ເຮົາເອົາຜົວ ສະແດງວ່າ ລາວເອົາກ່ອນ ສະແດງວ່າໝູ່ເຈົ້າສາມຄົນນີ້ ໂດຍ ທັງອັນນ້ອງອອນບໍ່? ໂດຍ ແລ້ວກະເຈົ້ານີ້ເນາະ. ໂດຍ ແບບ ເຈົ້າບໍ່ເອົາກ່ອນໝູ່? ໂດຍ ລາວເອົາ ຄົນທີສອງເດ້ຊະ? ນາງອອນ ນາງອອນ ນາງອອນ. ໂດຍ ໄປ ຄົນທີສາມແມ່ນເຈົ້າ. ໂດຍ. ລາວກໍໄດ້ລູກສອງແລ້ວ ເຮົາເອົາຜົວ. ກໍຈະໄດ້ລູກສອງພຸ້ນ. ໂດຍ. ເຈົ້າຈັ່ງເອົາຫັ້ນໃດ໋. ລູກລາວຈົນສີ່. ຈັ່ງພໍຫັ້ນແຫຼະຊັ້ນເນາະ. ເຮົາກໍບໍ່ມີຄົນມັກເດ້. ຊ່ວງນັ້ນບໍ່? ໂດຍ. ຄືແບບນີ້ແຫຼະ ບໍ່ມີຄົນມັກ. ກໍເລີຍໄດ້ຜົວຊ້າໜ້ອຍໜຶ່ງ. ໂດຍ. ໂດຍ. ຄັກອີ່ຫຼີເນາະ. ເອົາກໍເອົານຳຫຼັງ ເອົາແມ່ຮ້າງກໍແມ່ຮ້າງ. ແມ່ຮ້າງນຳກັນ. ໂອ້ຍເນາະ ເອົາໄດ້ບາດນີ້ເດີ ເອົາກັນແລ້ວ ອັນວ່າຄຳເອົາລູກເອົາຜົວແລ້ວກໍ ໂອ້ຍ ໃຜກໍມັກ ດຽວນີ້ກໍມີລູກ ໃຜກໍມັກ. ເປັນຜູ້ຮ້າງແລ້ວເນາະ ເປັນຜູ້ສາວໜຶ່ງ ໃຜບໍ່ມີໃຜໄປລົມ ມັນແຮງແຕກກັບເຮົາຄືລູກສີ່. ແມ່ຮ້າງລູກສີ່. ໂດຍ. ກໍຊິເປັນຫຍັງເນາະ ກໍຮັກແພງກັນ. ໃຜກໍຮັກ. ເຖິງເທື່ອສາຍແນນ ຄົນລາວ ແມ່ຮ້າງລູກສີ່ລະ ມີຄົນເອົາ ຫາເງິນເກັ່ງ. ນີ້ຄົນລະເຖິງ ມີແຕ່ລູກ ຫາເງິນກໍບໍ່ເກັ່ງ ໃຜກໍມັກແບບນີ້. ເພິ່ນກໍເລີຍບໍ່ຢາກໄດ້ຊີ້ຕິບໍ່? ບໍ່ກ່ຽວກັນຕິເນາະ. ໂອ້ຍ ກໍຊ່ອຍກັນຫານີ້ແຫຼະ ໃນເມື່ອເອົາແລ້ວກໍເນາະ ຊ່ອຍກັນສ້າງຄອບສ້າງຄົວຫັ້ນແຫຼະເຮີ້ຍ ເນາະ ທຳມະດາແຫຼະ. ໂອ້ ນີ້ຄືຊິເຮົາເຮືອນຢູ່ກໍບໍ່ມີ ໃຜກໍ ໃຜກໍຢາກມັກເນາະ. ໂອ້ຍ ຊິແມ່ນກິນໃຈແທ້ພີ່ນ້ອງ. ມີຜູ້ໃຫຍ່ຊ່ອຍນັ້ນແຫຼະ ມາຍັງບໍ່ມີຄົນມັກ ໃຫ້ແຕກກະຊິເຮົານີ້. ກິນໃຈແທ້ເດ້ເນາະ ຄຳເວົ້າ. ເຮັດໄດ້ຊັ້ນເນາະ ກໍຄ່ອຍສູ້ໄປນີ້ແຫຼະ ເວົ້າບໍ່ແນ່ ສາຍແນນມັນເນາະ. ໂດຍ. ສາຍແນນເຮົາເທື່ອ ໂດຍ ບິນມາຄືນົກເຈົ້ານີ້ກໍມີໄດ໋. ໂດຍ. ເນາະ ເວົ້າບໍ່ຊ່າງເນາະ ເຮັດໄດ້ ອົດເອົາສູ້ໆນີ້ແຫຼະ ໂດຍ ເນາະ. ກໍຄົນລາວ ອັນມີຄົນລາວຕ່າງ ບໍ່ມີຄົນມັກ. ແລ້ວເລີຍແມ່ນບໍ່? ໂດຍ ແລ້ວເລີຍ ມີແຕ່ຢູ່ກັບລູກນີ້ແຫຼະ. ຈົນເຖົ້າ ຈົນເຖົ້າ ຈົນລູກລ້ຽງແມ່. ແມ່ລ້ຽງລູກ ລູກ ຄືເຮົານີ້ແຫຼະ ລ້ຽງແມ່ ອັນສະຫຼາລ້ຽງເຮົາ. ສະຫຼາໃຫຍ່ ສະຫຼາໃຫຍ່ນີ້ແມ່ນຊິ ອ່ອນລ້ຽງເຮົາ ຊິໄວ້ລ້ຽງເຈົ້ານີ້. ໂດຍ. ແຕ່ເດັກນ້ອຍເຮົາລ້ຽງລູກ ນີ້ລູກໃຫຍ່ລ້ຽງແມ່ ແມ່ບໍ່ມີຜົວ. ໂອ້ຍເນາະ ຢ່າຟ້າວຢ້ານນະ ອາຍຸສ່ຳນີ້ນະ. ໂອ້ຍ ຈັກປີແລ້ວນະ? ສ່ຳກັນເລີຍບໍ່? ໂອ້ຍ ເຮົາຮອດແລ້ວ 30 ປີແລ້ວເອີຍ. ກັນ 30 ຄືກັນເນາະ. ທາງນີ້ກໍ 30 ນີ້ກໍ 30. ໂດຍ. ລຸ້ນດຽວກັນ ປີດຽວກັນເນາະ. ໂດຍ. ແມ່ຂອນຄືກັນ ເຮົາກໍວ່າເຮົານະ ເຮົາເອື້ອຍ ກໍບໍ່ຮູ້ຈັກເດ້ ແຕ່ວ່າເປັນໝູ່ດຽວກັນເນາະ. ໂດຍ. ເອົາ ກໍຍັງລຸ້ນນ້ອງບ່າວຕູນຢູ່ດອກພີ່ນ້ອງເອີຍ ບ່າວຕູນກໍ 31 32 ແຫຼະ. ເຮົາກໍສ່ຳນີ້ກໍມື້ນີ້ເຮົາລືມແລ້ວນະອ້າຍ. ລືມແລ້ວ ແຕ່ນ້ອຍເນາະ. ຍຸງບໍ່ເຮີ້ຍ? ໂອ້ຍ ຍຸງ. ຍຸງກໍປົບຕົວນັ້ນໄດ້ ຈະໄປ ໂອ້ຍ ຝົນເຊົາລະບາດນີ້. ລົງໄປຢູ່ລຸ່ມໝູ່ກໍໄດ້ໄປ ຢ້ານວ່າມັນຮ້ອນເນາະ. ໂດຍ. ຮ້ອນເອີຍ. ຮ້ອນຢູ່ເນາະ. ຍຸງກໍຫຼາຍ ຮ້ອນກໍຮ້ອນ. ບໍ່ ເຂົ້າມາຫຼົບຝົນເດ້ເມື່ອກີ້ນີ້ ຝົນມັນມາເມື່ອກີ້ນີ້ ໂຕ ປຶບ ຫັ້ນ ໄດ້ບໍ່ ລືມອັນນັ້ນນະ ອັນນ້ຳມີ ເອົາມາຝາກແບ່ງກັນຄົນລະເຄິ່ງກັບທາງນ້ອງຊາລາເມື່ອກີ້ນີ້ ຄົນລະຫໍ່ ພໍດີ ເອົາໜຶ່ງ ເອົາໜຶ່ງປະ ເອົາໜຶ່ງແຮມຕາວີ ກູແຕ່ຫາສ່ຽວເອີຍ. ສ່ຽວເອີຍ ສ່ຽວເປັນກໍ ຄິດຮອດແລ້ວຫັ້ນເນາະ ສະໄໝຕັ້ງແຕ່ຍັງເປັນສາວເນາະ. ໂອ້ ຄິດຮອດແລ້ວ ເຮົາຄິດຕະຫຼອດແຕ່ສາວ. ຄິດ ຫຼິ້ນນຳກັນ. ສ່ຽວແມ່ຄອນກໍຍັງບໍ່ໄປ ເຮົາໄປຫຼິ້ນເມືອແຕ່ ໄປເບິ່ງຄົນຢູ່ບ້ານດົງກໍໄປນຳກັນ. ໄປຫຼິ້ນ ບໍ່ໄດ້ປະເລີຍ ກາງຄືນກໍໄປນຳກັນສາມຄົນ. ດີແລ້ວ ດີແລ້ວ ເອີຍ ມັກຮັກແພງກັນດອກເນາະ ຢູ່ໃກ້ກັນ ຄະແນນບໍ່ປະບໍ່ຖິ້ມກັນຊີ້ແຫຼະ ຍາມທຸກໆລຳບາກກໍໄດ້. ໂດຍ. ນີ້ແຫຼະ ຢູ່ໃກ້ໆນີ້ກໍເອີ້ນເອົາກັນນີ້ເດີ. ໂດຍ. ພາຄົວນີ້. ໂດຍ. ເອີ້ນເອົາກັນ. ໂດຍ. ຖ້າຜູ້ບ່າວໄປຫຼິ້ນເຮົາເອີ້ນລາວ ລາວຜູ້ບ່າວຫຼິ້ນເອີ້ນເຮົາ. ໂອ້ຍ ໃຜກ້າໄປ ເຮົາຄົນເຖົ້າແລ້ວ. ວ່າເນາະ ເວົ້າບໍ່ຊ່າງແລ້ວເນາະ ສ່ຳນີ້ຍັງຊິວ່າເຖົ້າຢູ່ 30 ແລ້ວກໍໄດ້. ໂອ້ຍ 30 ໃຜຢາກມັກເດີ. ຢ່າໄປຢ້ານ ຢ່າໄປຢ້ານ ໂອ້ຍ. ນີ້ແຫຼະ ເວົ້ານົວຫົວມ່ວນເດີພີ່ນ້ອງເດີ ກໍບໍ່ວ່າກັນແຫຼະ ໃຫ້ຍິ້ມແຍ້ມແຈ່ມໃສນຳແດ່. ໂດຍ ມາຍາມໃດເຫັນແຕ່ໂສກແຕ່ເສົ້າ ລາວກໍໄດ້. ເສົ້າ ຢູ່ຜູ້ດຽວເດ້ ບໍ່ມີຄົນເວົ້າວ່າເດ້. ບໍ່ມີໝູ່ຄູ່ໝູ່ພູດຄຸຍນຳເນາະ. ໂດຍ. ນີ້ແຫຼະ ກໍຢູ່ນຳກັນນີ້ແຫຼະ ໃກ້ໆກັນ ຍາມເຫງົາໆກໍເອີ້ນກັນມານັ່ງຄຸຍ. ໂດຍ. ເນາະ. ໂດຍ. ປຶກສາຫາລືກັນ. ໂດຍ. ຊິເອົາຈັ່ງໃດ? ລາວໜຶ້ງເຂົ້າເຮົາໄປຈອບລາວ. ບໍ່? ໂດຍ. ພາຍລາວກົ້ນໆໆ ເຮົາໄປຈອບລາວ. ນີ້ກໍປຸກ ສ່ຽວເອີຍ ເຈົ້ານອນແລ້ວບໍ່? ຍັງ. ສ່ຽວໄປການ ໄປການຂຽດ. ເມື່ອໄດ້ການຂຽດ. ສ່ຽວນອນແລ້ວບໍ່? ຍັງ. ເຮົາໄປການຂຽດ. ເຈົ້າຜ່ານມານີ້ບໍ່? ໂດຍ. ເອີ້ນຖາມ. ໂດຍ. ເຮົາເອີ້ນ ສ່ຽວນອນແລ້ວບໍ່? ຜູ້ບ່າວບໍ່? ໄປຫຼິ້ນຈ້ະ. ເຈົ້າກໍບໍ່ເກັ່ງເນາະ. ຍ່າງມາ ສາວຈີ ນອນແລ້ວບໍ່? ໂອ້ຍ ເຮົາເຕີ ເຮົາເຕີ ເຮົາເຕີປົບແຄດເອີຍ. ແຮງຊິຢ້ານເຂົ້າໄປມື້ໜ້າແລ້ວເນາະ. ໂດຍ. ແຮງຊິຕື່ນແລ້ວເນາະ. ໂດຍ. ນອນກໍບໍ່ຫຼັບເອີຍ. ຄັນສ່ຽວຢອກເດ້. ຄຳວ່າຜູ້ໜຶ່ງມາຢູ່ໃກ້ກັນນີ້ແຮງຊິນັ້ນເດ້ນີ້ເນາະ. ໂດຍ. ແລ້ວຜູ້ນັ້ນຢູ່ຄົນລະຝັ່ງນະ ພີ່ນ້ອງເອີຍ. ກໍບໍ່ເປັນຫຍັງ ມີເວລາກໍແວະວຽນມາຢ້ຽມຢາມຕາມຂ່າວ. ໂດຍ. ໂດຍ. ສ່ຽວເຮົາ ນາງອອນ ໂດຍ ເຈັບເປັນໄຂ້ ເຮົາໄປຢ້ຽມ. ຢ້ຽມຢາມ. ລາວກໍຄືກັນ ເຮົາເຈັບເປັນໄຂ້ ເຮົາໄປຢ້ຽມ. ນີ້ແຫຼະ ນີ້ແຫຼະ ບໍ່ປະບໍ່ຖິ້ມກັນ. ສ່ຽວເຮົາເຈັບໄປເດ້ ແມ່ສະຫຼາເອີຍ ໄປຢ້ຽມສ່ຽວເດ້. ເຮົາເວົ້າເດ້ ຊວນກັນບໍ່? ໄປ ໂດຍ ໄປສອງຄົນຖືລູກແນ່. ໄປ ຫິ້ວແຂນລູກໄປນຳ. ໄປຖາມ ໂດຍ ໄປຖາມສ່ຽວເດ້ ເຈັບບໍ່ສ່ຽວບໍ່? ເວົ້າແບບນີ້ ເປັນແນວໃດຕິ? ສ່ຽວເວົ້າເຊົາແລ້ວ. ເຊົາແລ້ວ ຈະເຈັບບໍ່? ຍັງ. ເທື່ອກໍຍັງ ຍັງ ເທື່ອກໍເຊົາ ເຊົາ ແບບນີ້ແຫຼະ. ທຳມະດາແຫຼະ. ໂດຍ. ຢູ່ໃສກໍຄືກັນ ຄຳບໍ່ລືມກັນນັ້ນ. ໂດຍ. ເບິ່ງກັນຍາມເຈັບຍາມເປັນຫັ້ນແຫຼະ. ໂດຍ. ແມ່ນບໍ່ລະ? ໂດຍ. ເຮົາຄົນລະທາງລະແບບນີ້ແຫຼະ. ລາວລຸ່ມກໍຄືກັນຫັ້ນແຫຼະ. ຈະເບິ່ງແບບນີ້ແຫຼະ. ນີ້ໄດ້ຊັ້ນ ເບິ່ງໄປເບິ່ງມາກໍຍັງພ້າວໄດ້ຊິດົນຊິຫົວນີ້ນີ້. ບໍ່ ເວົ້າແລ້ວກໍເນາະ ໝາກພ້າວນີ້ເນາະ ເພິ່ນຂາຍຢູ່ບໍ່? ຂາຍບໍ່? ສັກ ມີແຕ່ ໝາກພ້າວໃຜ? ສ່ຽວ. ສ່ຽວຂຶ້ນນະແມ່ ບອກສ່ຽວຂຶ້ນນະ. ເປີດສ່ຽວເຈົ້າຂຶ້ນ. ທາງເຈົ້າຂອງໝາກພ້າວແຄ່ນັ້ນ. ບໍ່ ມັນມີແຕ່ໝາກງາມໆນະພີ່ນ້ອງ. ງາມເອີຍ. ຜູ້ດີກິນ ຍັງບໍ່ໄດ້ແກ່ນະ. ຍັງບໍ່? ແຊບເລີຍກິນ. ປະ ຊ່າງວ່າແທ້ ເບິ່ງ ເບິ່ງ ຍັງນ້ອຍນີ້ ຍັງບໍ່ໄດ້ແກ່. ເຈົ້າຊີມແລ້ວບໍ່? ຊີມແລ້ວ ເຮົາກິນແລ້ວ. ນັ້ນນະ ມັນໄດ້ໝາກມັນນະພີ່ນ້ອງ. ກິນແລ້ວເນາະ. ຍັງ ຫຼານເຮົາເອົາ ຍັງບໍ່ໄດ້ແກ່ໄດ້ຊ່ຳນີ້. ບໍ່ປານໃດແມ່ນບໍ່? ໝາກພ້າວພຸ້ນແກ່. ຂອງໃຜ? ບໍ່ ຄຳວ່າມັນພໍກິນນະ ຊິຂໍຊື້ນຳເພິ່ນ ກັບເພິ່ນຊິຂາຍໝາກເທົ່າໃດຫັ້ນນະ. ຍັງບໍ່ປານໃດເນາະ ຍັງອ່ອນຢູ່ເນາະ. ມີແຕ່ວ່າບັດມັນ ແຕ່ໝາກພ້າວພຸ້ນ. ບັດມັນແກ່ແລ້ວຊິມາຂໍຊື້ນຳລາວ. ໂດຍ. ຄິດຢາກຫັ້ນນະພີ່ນ້ອງ ແຕ່ວ່າບັນຫາຊິຂຶ້ນໄດ້ບໍ່? ໂອ້ຍ ເຮົາກໍຢູ່ນີ້ກໍຢາກຄືກັນ. ເວລາມີເງິນກໍຂໍຊື້ ຂໍຊື້ນຳເພິ່ນເນາະ. ກໍເບິ່ງຊື່ໆແຫຼະ. ຫຼານເອົາກໍຫຼານໃຫ້. ນີ້ຫຼານໄປເອົາ ເຄິ່ງລ້ານລາວກໍ ເວລາຫຼານລາວເອົາກໍລາວ ໃຫ້ ແບ່ງໃຫ້ເຮົາ ໃຫ້ ໂດຍ ໂດຍ ເຮົາກິນ. ດີແລ້ວ ດີແລ້ວເນາະ. ດຽວລຸ້ນເບິ່ງລຸ້ນຊົມນຳກັນພີ່ນ້ອງເອີຍ. ໂອ້ຍ ນີ້ກໍເປັນອີກເຄສໜຶ່ງແຫຼະ ທັງແມ່ນ້ອງເອິງເພິ່ນເນາະ. ໂດຍ. ແມ່ລ້ຽງດ່ຽວແຫຼະບາດນີ້ ລ້ຽງລູກສີ່ຄົນ ອາໄສຢູ່ຕູບນ້ອຍໆນີ້ແຫຼະ. ກະຕູບນ້ອຍ ຂ້ອຍເວົ້າກໍບໍ່ແມ່ນ ເຕືອນໄປຊະ ຂ້ອຍຄວາມຝັນເນາະ. ເອົາ ຈັ່ງໃດກໍສູ້ໆເດີນ້ອງເດີ ໂດຍ ເປັນກຳລັງໃຈໃຫ້ເດີ. ໂດຍ. ໂອເຄ ໄປ ບາດນີ້ທາງອ້າຍຊິໄດ້ຂໍຈົບຄລິບກ່ອນ. ໂດຍ. ຢູ່ດີມີແຮງ ມື້ໜ້າມາຢ້ຽມໃໝ່ເດີ. ຄືກັນ ຢູ່ດີມີແຮງ ເດີ. ໂດຍ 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 ຄືກັນ ຄືກັນ ເດີ ສະບາຍດີ ສະບາຍດີ. ອັນຂໍໄມ້ແດ່ເດີ. ໂອເຄ ໂອ້ຍ ຝົນກໍຈັ່ງແມ່ນເຮັດຄືເນາະ ວ່າຝົນເມື່ອກີ້ນີ້ຈັ່ງແມ່ນເຮັດຄືວ່າ. ໂດຍ. ປະລຸກປຸກເປັກ ປະລຸກປຸກເປັກ ປົບຂຶ້ນເທິງພຸ້ນເມື່ອກີ້ນີ້ພີ່ນ້ອງເນາະ. ເອົາ ຍ່າງເບິ່ງເຮືອນລາວກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ. ປ້າ ຫົວສິງໄຄເນາະ ມີແຕ່ຫົວງາມໆ. ໂອເຄ ພີ່ນ້ອງ ບ່າວຕູນກໍຖືວ່າໄດ້ເຂົ້າມາຢ້ຽມຢາມຖາມຂ່າວເນາະ ອັບເດດໃນຄວາມເປັນຢູ່ແຕ່ລະມື້ຂອງທາງ ອັນນີ້ສາວສີເນາະ ແມ່ຂອງນ້ອງເອິງວ່າຊັ້ນຊະເນາະ. ອັນນີ້ແຫຼະພີ່ນ້ອງເອີຍ ເປັນຕາດູໂຕນລາວ. ເອົາ ຈັ່ງໃດກໍຝາກນີ້ເດີພີ່ນ້ອງເດີ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເນາະ. ຢາກຊົດຊ່ອຍເພິ່ນໃນດ້ານໃດ ຍິນດີເປັນສະພານບຸນໃຫ້ທາງບ່າວຕູນກໍໄດ້ເນາະ. ໜ້າສົງສານພີ່ນ້ອງເອີຍ. ໄປ ຢູ່ດີມີແຮງ ໂຊກໝານລ່ຳລວຍ. ສຳລັບຄລິບນີ້ໄປແລ້ວ ສຳບາຍດີເດີ.